ສະບາຍດີ ມື້ນີ້ເຮົາກໍຈະມາພາກັນໄປຫຼິ້ນທາງຈຳປາສັກເນາະ. ຕອນນີ້ກໍຄືມາຮັບນ້ອງອາຍັນ ແລ້ວກະຊົມພູ ແລ້ວກະແມ່ຊົມພູ. ພໍດີວ່າເຮົາຈະພາກັນໄປກິນເຂົ້າຢູ່ພຸ້ນເລີຍເນາະ ແລະ ມື້ນີ້ຝົນກໍຕົກຫຼາຍ ກໍເລີຍແບບບໍ່ສະດວກທີ່ຈະຖ່າຍຢູ່ທາງນອກປານໃດ ກໍເລີຍຕ້ອງມາຖ່າຍຢູ່ໃນລົດເນາະ. ຕອນນີ້ເຮົາກຳລັງຈະອອກເດີນທາງກັນໄປແລ້ວ. ຖ້າເບິ່ງເນາະ ຕອນທີ່ເຮົາໄປພຸ້ນຫັ້ນນະ ເຮົາຈະພາໄປກິນຫຍັງ ແລ້ວກະຈະພາໄປກິນບ່ອນໃດແດ່ເນາະ. ແລະເນາະ ຕອນນີ້ເຮົາກະກຳລັງອອກມາທາງເສັ້ນຈຳປາສັກເນາະ ກໍຄືອອກມາແຕ່ຕົວເມືອງປາກເຊແລ້ວ. ກໍຄືຕອນນີ້ເຮົາກະກຳລັງຈະໄປກິນເຂົ້າຢູ່ເຮືອແພຈອມນາງ. ກະຕອນນີ້ນີ້ຝົນຕົກແຮງໆເນາະ. ຕອນນີ້ເຮົາກຳລັງເດີນທາງຢູ່ ດຽວຖ້າໄປຮອດເຮືອແພຈອມນາງ ເຮົາຈະຖ່າຍໃຫ້ເບິ່ງເນາະ ຈະມີທິວທັດ ແລ້ວກະເຮົາຈະໄປກິນອາຫານກັນວ່າຈະມີອາຫານແບບປະເພດໃດແດ່ ແລ້ວກະຈະມີອາຫານຕົວໃດທີ່ໜ້າສົນໃຈ ແຕ່ເຮົາພໍວ່າແຊບຈ້າ. ເນາະ ຕອນນີ້ເຮົາກໍມາຮອດເຮືອແພຈອມນາງແລ້ວເນາະ ກໍຄືວ່າບັນຍາກາດໂຄດດີເລີຍ ກໍຄືແບບນ້ຳແບບສຸດຍອດອີ່ຫຼີ ແລ້ວກໍຝົນຕົກຕະຫຼອດ ມັນກໍເຮັດໃຫ້ບັນຍາກາດມັນເຢັນ. ດຽວຕອນນີ້ເຮົາກໍມາສັ່ງອາຫານເປັນຮຽບຮ້ອຍແລ້ວເນາະ ດຽວຖ້າເບິ່ງວ່າມັນຈະມີອາຫານຫຍັງແດ່. ກໍຄືຖ້າຈະໄດ້ອາຫານມາ ດຽວນ້ອງຊົມພູຊິແນະນຳເມນູອາຫານເນາະ ແນະນຳບໍ່? A few moments later. ແລະເນາະ ຕອນນີ້ກໍຈະເປັນເມນູທຳອິດເລີຍ ກໍຄືເປັນເມນູລວກ ປາເຄິງ. ແມ່ນ ຈະເປັນເມນູລວກປາເຄິງ. ມາເດີ ກິນນຳກັນເດີພີ່ນ້ອງເດີ. ເປັນຕາແຊບບໍ່? ໃນລັກສະນະນີ້ເນາະ. ແມ່ນ ເພາະວ່າເພິ່ນຈະເຮັດເປັນເອົາປາສົດໆມາເຮັດໃຫ້ເຮົາເລີຍ ກໍຄືຈະໄດ້ ເຮັດກໍຄືເອົາມາເສີບເລີຍ. ແມ່ນ ຈະໄດ້ແຕ່ລະເມນູເນາະ ຖ້າເມນູຕໍ່ໄປຢູ່. ໂດຍ ນີ້ກໍແມ່ນອາຫານທີ່ເຮົາສັ່ງໄວ້ເນາະ ກະມາແລ້ວ. ອັນນີ້ກໍຊິແມ່ນຕົ້ມປາເຄິງໃສ່ຜັກຂະແຍງ. ນີ້ກໍແມ່ນປີ້ງປາເຄິງ. ອັນນີ້ກະອໍຂີ້ປາ ແລ້ວກະນີ້ກະແມ່ນເມນູແລກທີ່ເຮົາສັ່ງ ແລ້ວກະມາຮອດກ່ອນໝູ່ເດີ ກະແມ່ນລວກປາເຄິງເດີ. ແລະທີ່ສຳຄັນທີ່ສຸດຄືຕ້ອງກິນກັບເຂົ້າໜຽວ ເຂົ້າໜຽວຮ້ອນໆນີ້ກະຊິແມ່ນແຊບທີ່ສຸດເລີຍເນາະ. ແລະຕອນນີ້ເຮົາກໍຈະມາເລີ່ມກິນກັນເລີຍເນາະ ເພາະວ່າເຮົາກໍສັ່ງກະໄວ້ເປັນປະມານເວລາດົນແດ່ ກໍຄືອາດຈະມີສຽງລົບກວນ ກໍຄືຈະເປັນສຽງຝົນສຽງຫຍັງແດ່ເນາະ ເພາະວ່າຕອນນີ້ເຮົາກໍມາອັດຢູ່ທີ່ເຮືອແພ ເພາະວ່າຕອນນີ້ຝົນກໍຕົກໜັກເລີຍນະ. ດຽວຕອນນີ້ເຮົາມາເລີ່ມກິນກັນເລີຍເນາະ. ຄືແນະນຳເລີຍວ່າຮ້ານນີ້ແຊບ ບໍ່ຜິດຫວັງເລີຍເນາະ. ຖ້າຜູ້ໃດທີ່ສົນໃຈຢາກມາຫຼິ້ນ ຈະມາຫຼິ້ນຢູ່ແຖວນອກແດ່ ຄືຈະມາຫຼິ້ນທາງຈຳປາສັກຊີ້ ກະແນະນຳເລີຍເນາະ ທາງເຮືອແພຈອມນາງ. ໂຕນີ້ເຂົາບໍ່ໄດ້ຈ້າງມາຣີວິວເດ້ ຄືໂຕນີ້ວ່າ ເພາະວ່າເຮົາກໍມາກິນເລື້ອຍໆ ແລ້ວກໍຮູ້ສຶກວ່າແຊບເລີຍ. ຢາກແນະນຳໃຫ້ເພື່ອນໆຫັ້ນລອງມາກິນ ແລ້ວກໍລອງມາຊິມເບິ່ງ ແລ້ວຈະຕິດໃຈ ເພາະວ່າຢູ່ນີ້ແຊບແນ່ນອນ ຄອນເຟີມ. ດຽວຕອນນີ້ເຮົາກໍຈະກິນກັນແລ້ວເນາະ ກໍເລີຍຈະຂໍປິດທ້າຍໄປເລີຍ ກໍຄືວ່າເຮົາຈະຖ້າເບິ່ງວ່າ EP ຕໍ່ໄປ ຫຼືວ່າຕອນຕໍ່ໄປວ່າເຮົາຈະພາໄປທ່ຽວໃສ ໄປກິນຫຍັງ ຫຼືວ່າພາໄປເຮັດຫຍັງເນາະ. ແລະຕອນນີ້ກໍຂໍໃຫ້ຝາກນ້ອງຊົມພູ ກໍຄືນ້ອງຊົມພູນີ້ຈະເປັນແບບວ່າ ຈະເຫັນມາໃນຄລິບເລື້ອຍໆເນາະ ເພາະວ່າກະຈະຮັກແພງກັບນ້ອງເພິ່ນ ກະຮັກຄືນ້ອງສາວເນາະ. ຕອນນີ້ກໍຂໍໃຫ້ນ້ອງສາວເພິ່ນປິດຊ່ອງໃຫ້ເລີຍເນາະ ກໍຄືວ່າຝາກຊົມພູເລີຍ. ໂດຍ